ລາຄາພຸ່ງສູງສຸດ, ລັດຖະບານຫຼາຍປະເທດອອກມາດຕະການສະກັດກັ້ນວິກິດນ້ຳມັນແພງ. ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ນັບແຕ່ເກີດສະຖານະການຄວາມຮຸນແຮງໃນຕາເວັນອອກກາງ ໄດ້ຍູ້ລາຄານ້ຳມັນໂລກຂຶ້ນເຖິງລະດັບ 100 ໂດລາຕໍ່ບາເຣວ. ສ່ວນລາຄານ້ຳມັນບ້ານເຮົາກໍປັບຂຶ້ນແລ້ວສາມຄັ້ງຕິດຕໍ່ກັນ, ໃນນີ້ກາຊວນຂຶ້ນແຮງເຖິງ 12,890 ກີບ ມາຢູ່ທີ່ 32,860 ກີບຕໍ່ລິດ. ແອັດຊັງທຳມະດາຢູ່ທີ່ 32,100 ກີບຕໍ່ລິດໃນມື້ນີ້. ການພຸ່ງຂຶ້ນຢ່າງຮ້ອນແຮງຂອງລາຄານ້ຳມັນໂລກໃນວັນທີ 9 ມີນາ 2026 ຈົນເຮັດໃຫ້ລາຄານ້ຳມັນກັບມາສູ່ຕົວເລກ 100 ໂດລາຕໍ່ບາເຣວອີກຄັ້ງ ແລະ ຍັງພຸ່ງຂຶ້ນໄປຈຸເກືອບ 120 ໂດລາ, ສ້າງແຮງສັ່ນສະເທືອນຕໍ່ເສດຖະກິດໂລກບໍ່ໜ້ອຍ. ໃນຂະນະທີ່ຫຼາຍປະເທດຕ້ອງເລັ່ງອອກມາດຕະການສຸກເສີນເພື່ອປະຄອງລາຄາພະລັງງານ ແລະ ປົກປ້ອງຜູ້ບໍລິໂພກ, ຕັ້ງແຕ່ການພິຈາລະນາປ່ອຍນ້ຳມັນຈາກສາງສຳຮອງຍຸດທະສາດ ໄປຈົນເຖິງການຄວບຄຸມລາຄານ້ຳມັນ, ເພີ່ມເງິນອຸດໜູນພະລັງງານ ເພື່ອຮັບມືຄວາມສ່ຽງເງິນເຟີ້ ແລະ ຕົ້ນທຶນເສດຖະກິດທີ່ກຳລັງພຸ່ງສູງ. ທັງນີ້, ລາຄານ້ຳມັນພຸ່ງຂຶ້ນປະມານ 25 ສ່ວນຮ້ອຍໃນວັນຈັນ, ຈຸລະດັບສູງສຸດນັບຕັ້ງແຕ່ກາງປີ 2022. ລາຄານ້ຳມັນດິບເບຣນພຸ່ງສູງສຸດຈຸ 119.50 ໂດລາຕໍ່ບາເຣວ. ລະຫວ່າງການຊື້ຊ່ວງເຊົ້າວັນທີ 8 ມີນາຜ່ານມາທີ່ຕະຫຼາດອາຊີ, ຂະນະທີ່ນ້ຳມັນດິບເວສເທັກຊັສຈຸ 119.48 ໂດລາຕໍ່ບາເຣວ. ລ່າສຸດ ວັນທີ 10 ມີນາ 2026 ລາຄານ້ຳມັນໂລກຫຼຸດລົງຕ່ຳກວ່າລະດັບ 100 ໂດລາແລ້ວ, ໂດຍລາຄານ້ຳມັນດິບເບຣນຫຼຸດລົງ 4.6 ສ່ວນຮ້ອຍ ມາຢູ່ທີ່ 88.43 ໂດລາຕໍ່ບາເຣວ ແລະ ລາຄານ້ຳມັນດິບເວສເທັກຊັສຫຼຸດລົງ 6.19 ສ່ວນຮ້ອຍ ມາຢູ່ທີ່ 85.27. ເພື່ອຮັບມືກັບເຫດການນ້ຳມັນແພງໃນຕອນຄ່ຳວັນທີ 9 ມີນາຜ່ານມາ, ກຸ່ມ G7 ໄດ້ມີການປະຊຸມຮ່ວມກັນ ເພື່ອຫາລືກ່ຽວກັບການປ່ອຍນ້ຳມັນຈາກຄັງສຳຮອງ ເພື່ອເປັນການສະກັດກັ້ນບັນຫາລາຄານ້ຳມັນທີ່ພຸ່ງແຮງ ຈາກເຫດຄວາມບໍ່ສະຫງົບໃນຕາເວັນອອກກາງ, ແຕ່ເຫັນວ່າຍັງບໍ່ແມ່ນເວລານີ້ເທື່ອ, ຂະນະທີ່ປະທານາທິບໍດີ ສ ເກົາຫຼີ ໄດ້ເອີ້ນປະຊຸມສຸກເສີນກ່ຽວກັບຜົນກະທົບຂອງວິກິດລາຄານ້ຳມັນ, ໂດຍໃຫ້ຂໍ້ມູນວ່າ ລັດຖະບານອາດຕ້ອງກຳນົດເພດານລາຄານ້ຳມັນພາຍໃນປະເທດເປັນຄັ້ງທຳອິດໃນຮອບເກືອບ 30 ປີ ເພື່ອຄວບຄຸມການເພີ່ມຂຶ້ນຂອງລາຄານ້ຳມັນ. ສ່ວນ ສປ ຈີນ ໄດ້ຂຶ້ນເພດານລາຄານ້ຳມັນແຮງສຸດໃນຮອບ 4 ປີ, ນັບແຕ່ປີ 2022 ໂດຍໜ່ວຍງານເສດຖະກິດຈະໄດ້ມີການທົບທວນລາຄາຂາຍຍ່ອຍນ້ຳມັນໃນທຸກໆ 10 ວັນ, ແລ້ວປັບລາຄາຂາຍຍ່ອຍເປັນລາຄາດຽວກັນໃນທົ່ວປະເທດ, ເຖິງແມ່ນວ່າຕົ້ນທຶນຈະແຕກຕ່າງກັນກໍຕາມ. ສ່ວນຍີ່ປຸ່ນໄດ້ປະກາດໃນວັນທີ 8 ມີນາຜ່ານມາວ່າ ອາດພິຈາລະນາມາດຕະການເພື່ອບັນເທົາຜົນກະທົບທາງເສດຖະກິດຈາກຕົ້ນທຶນພະລັງງານທີ່ເພີ່ມຂຶ້ນ, ລວມເຖິງການຄວບຄຸມລາຄານ້ຳມັນແອັດຊັງ. ໃນຂະນະທີ່ຫວຽດນາມ, ທາງການເປີດເຜີຍວ່າ ໄວໆນີ້ອາດຈະມີການລະງັບການເກັບພາສີນຳເຂົ້ານ້ຳມັນເຊື້ອໄຟຊົ່ວຄາວ ເພື່ອຮັບປະກັນຄວາມພຽງພໍຂອງການສະໜອງນ້ຳມັນໃຫ້ປະຊາຊົນ ແລະ ປະຄອງບໍ່ໃຫ້ລາຄານ້ຳມັນແພງເກີນໄປ. ສຳລັບ ສປປ ລາວ, ອີງຕາມຂໍ້ມູນຈາກກະຊວງອຸດສາຫະກຳ ແລະ ການຄ້າ, ລັດຖະບານຈະນຳໃຊ້ກົນໄກກອງທຶນນ້ຳມັນ ແລະ ມາດຕະການດ້ານພາສີອາກອນ ເພື່ອຊ່ວຍປະຄອງລາຄາຂາຍຍ່ອຍພາຍໃນ ບໍ່ໃຫ້ມີການຜັນຜວນແຮງເກີນໄປ. ທ່າມກາງສະຖານະການຄວາມບໍ່ສະຫງົບໃນຕາເວັນອອກກາງ, ລາຄານ້ຳມັນໂລກມີທ່າອ່ຽງຜັນຜວນ, ສົ່ງຜົນກະທົບມາຮອດພວກເຮົາຢ່າງຫຼີກລ່ຽງບໍ່ໄດ້. ແຕ່ຂໍໃຫ້ທຸກຄົນນຳໃຊ້ນ້ຳມັນຢ່າງປະຢັດ ແລະ ວາງແຜນການເດີນທາງໃຫ້ດີ, ຫຼີກລ່ຽງການຊື້ມາກັກຕຸນໄວ້ ເພື່ອໃຫ້ທຸກຄົນມີນ້ຳມັນຊົມໃຊ້ຢ່າງທົ່ວເຖິງກັນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.